ສະບາຍດີ ດຽວນີ້ກະ 2 ໂມງຕອນສວຍ ພວກເຮົາກໍໄດ້ອອກມາສວນໝາກໄມ້ຢູ່ເມືອງເຟຣສໂນ ລັດຄາລິຟໍເນຍ. ມື້ນີ້ກໍພາຄົນຕ່າງລັດມາເບິ່ງສວນ. ຕ່າງລັດ. You out of town? Which big town? Yeah. ສະບາຍດີນະບ່າວ. ສະບາຍດີ. ມື້ບໍ່ໄດ້ເກັບຫຍັງມື້ນີ້. ມື້ນີ້ພັກຜ່ອນເນາະ. ຕະກີ້ຄືເພິ່ນລົງຫັ້ນແຫຼະ ກໍເຫັນເຄື່ອງເຮົາຢູ່ໃນຕູ້ນີ້ແຫຼະ ກໍຫຼາຍຢູ່ ແຕ່ວ່າມັນກໍຄືມື້ນີ້ບໍ່ໄດ້ເກັບ ອີກ 3 ມື້ຈະໄດ້ເກັບ. ແຕ່ວ່າເຄື່ອງຂັງມັນຕາຍຫຼາຍ ແຕ່ວ່າກໍເກັບແຕ່ມະເຂືອ ໃຫ້ຄຳພານີເພິ່ນ ສອງຄຳພານີ. ໂອ້. ແບັດກັບສະເປເດຍ. ຄັນມື້ບໍ່ໄດ້ເກັບນີ້ ເຮັດອີ່ຫຍັງນີ້? ຄັບ ຢູ່ເຊີຍໆແຫຼະ ບໍ່ໄດ້ເຮັດຫຍັງແຫຼະ. ຢູ່ຊື່ໆເນາະ. ຢູ່ເຊີຍ. ອໍ ພັກຜ່ອນ. ພັກຜ່ອນ ມັນຮ້ອນ. ຄົນງານເຂົາກໍບອກມາ. Yeah, put that down. ເອົາໄປຕັດ ຈະໄດ້ຕັດໝາກນາວຢູ່ແຖວນັ້ນ ໝາກນາວ ໝາກນາວ ໝາກນາວ. Put out, unless you're gonna take some there. ເອົາໂລດ. What will you use this for? ນີ້ຈະໄດ້ຕັດມະເຂືອຈີນໃຫ້ ບໍ່ຍາກດອກ. ເອົາມະເຂືອຈີນໃຫ້. ແລະເຄືອເປາະ ອັນນ່າ ຟີລິບປິນ ອິນເດຍຢູ່ຫັ້ນ ເກັບ. ເຄືອອິນດຽນບໍ່ ໂຕ ອິນເດຍ ໂຕນ້ອຍບໍ່ ເອີ ມົນໆນັ້ນເດ້. ແຊບ. ແລ້ວແຊບຫຼືບໍ່? ເອີ ນີ້ ແຖວນີ້ແຫຼະ ແມ່ນມະເຂືອເບິດແຖວນີ້. ໂອເຄ. ໄປຕາກແດດເຮືອມັນຮ້ອນໄດ໋ ໄປຍ່າງ. ໃຊ້ບັກເຜັດ. ເຜັດຢູ່ພຸ້ນ ເຮັດຢູ່ພຸ້ນ. ເອີ ຢູ່ພຸ້ນ ມີແຕ່ວ່າ ຈະເປົ່າສຸດທ້າຍກໍໄດ້ ເປົ່າໃໝ່ກໍເລີຍ ເອົາຜິດກ່ອນກໍໄດ້ ເປົ່າໂລດ ເປົ່າໂລດ ເອີ ເປົ່າໂລດ ສະບາຍໃຈ. ຊື້ບໍ່ຂາຍໃຫ້ກັນທຳມະດາ ບໍ່ມີບັນຫາ ສະບາຍ ເປັນກັນເອງ. ໂອ້ ສະບາຍ ສະບາຍ. ເອີ ນ້ຳໃຈ. ເອົານ້ຳໃຈເອົາໂລດ. ພີ່ນ້ອງອ້າຍນ້ອງມາຄືກັນ ບໍ່ໄດ້ຊື້ໄດ້ຂາຍດອກ ມີແຕ່ໃຫ້ກັນຊື່ໆ ທຳກິນວ່າຊັ້ນສາ. ທຳກິນ ບໍ່ມີບັນຫາຫຍັງ. ເອີ ສະບາຍ. ເອີ. ໄປໂຈ້ ພາເພິ່ນຍ່າງໄປພຸ້ນໂຈ້. ໂອເຄ. ເອົາພິກພຸ້ນ. ເອີ. ເອີ ເພິ່ນຢາກໄດ້ບັກເຜັດວ່າຊັ້ນມື້ນີ້. ເອີ. ພາຄົນນັ້ນນະ. He say should call him first. He'll pick it ready. No, we don't know his number. That's okay. We just out here ພາເພິ່ນມາເບິ່ງເນາະ. Just try to check out the farm too. 'Cause you don't see anything like this in Louisiana, huh? Oh, no. ລຸຍຊີອານາບໍ່ມີແບບຊີ້ເພິ່ນວ່າ. Only New Liberia, Laos town, by the temple. I think my arm's been burned up. This is just the sun. Well, better start walking fast. The sunburn. Welcome to Fresno heat. Yeah. Just wait till this weekend. More harder. I won't be here. Oh, yeah. ນີ້ແຫຼະອາກາດເມືອງເຟຣສໂນ ຮ້ອນຫຼາຍ. Look, I didn't wash it or anything like that. I bet there's a whole bunch of chemical on this. Yep. Oh well, you'll be okay. You ain't gonna die. You might get sick. It's okay. Get some more time off from work. I usually don't. What does he want to do with that? That's for the big one, for the squash, the big one. So you want to take some for your sister, your mom. Okay, and we are here Small pepper. at the ສວນໝາກເຜັດ ອັນນີ້ນະ ນີ້ This is Lao chili. Yeah. Make sure you get the caterpillar too, the big fat one. They got caterpillar in there? No, they don't have it. Green one, like the size of thumb. Seriously, oh? Yeah. No, they don't have it. They spray pesticide, so Oh, that's good. So you won't see it. ນີ້ເດີ ຄົນລຸຍຊີອານາ. Killing all the pepper. ຄົນລຸຍຊີອານາມາເກັບເຜັດ. I think one tree is good enough. ເກັບເຜັດເມືອງເຟຣສໂນ. Let's pick the good side. Oh, yeah, they're all good size. Because the young one, it might not be spicy enough. It might be in the freezer for a year or so. ໜ່ວຍອ່ອນມັນຊິບໍ່ເຜັດ. So you get the red one, you can dry it and for a dry pepper. Yeah, the red one. Get the red one. You can save for a long, long time. ນີ້ໜ່ວຍສີແດງ ໜ່ວຍສີແດງມັນອ່ອນ. can do this one, dry it up for other stuff. Yeah ໜ່ວຍມັນແຫ້ງໆ ຫ່ຽວໆ ນະ. ອໍ ນີ້ ຖ້າແຫ້ງເນາະ ເອົາໄປແດງກໍໄດ້ນະ ຕາກມັນແຫ້ງ ແຫ້ງເລີຍ. Oh, this is like ready. See, just think about it, man. People pick this for one big ass box. It take them all day, just pick one. Yeah, that's too much. You only make, what, certain amount of money for one box. See, my plant, my pepper doesn't even like this. Mine's tall and long. Don't get that much pepper. ນີ້ ອັນນີ້ກໍຊິເປັນ They say the short pepper produce a lot of pepper. The short plant. ຄຣີມທາງ ທາງພຸ້ນກໍຊິເປັນສວນມະເຂືອເພິ່ນ. ນີ້ຊິເປັນສວນໝາກບວບໝາກລອຍ. I'm gonna clean this thing out. Get the red one, spicy. Get it all. Get the green one with the flavor. 'Cause the red one, you can dry it up. And then you, expensive, you know, yeah. It is? Yeah, you can keep it for a long time. The red one is, it lasts longer, dry in the sun. Maybe they wanna save that for them to sell it. No. They got new one coming out, so. ນີ້ ມີຫຼາຍເອົາແທ້ວ່າ ໝາກເຜັດ. Red's easy to spot. Big, small, don't matter. Farmer today, look. I don't want to, but somebody Yeah. Gotta get out and work. Don't touch the red ones. ດຽວນີ້ສອງຄົນເພິ່ນກຳລັງເກັບໝາກເຜັດ. ແລ້ວທາງຂ້າງນີ້ກໍຊິເປັນສວນໝາກລອຍ ໝາກລອຍບໍ ຫຼືໝາກບວບ ອັນນີ້ເປັນໝາກແບບນີ້ເນາະ ໝາກບວບໝາກລອຍ. ທາງທີ່ ໂອ້ ໂຕນີ້ອີ່ຫຍັງຄືລົ້ມ ໂອ້ ເປັນຫຍັງຄືລົ້ມແບບນີ້ ສົງໄສມັນໜັກແຮງບໍ່ນີ້ ຄູຈົນລົ້ມ ໂອ້. Did you take a bite on it? No, not yet. Huh? Take a bite. I don't wanna take a bite because it might be too spicy and I gotta go take a ເບິ່ງດູ ລອງຊີມເບິ່ງໂຕນີ້. Not good, it's not good. ຮະ? It's a different one. ມັນບໍ່ງາມໂຕນັ້ນ. ກໍສີແດງເດ້ນີ້. ແດງແບບທິບ. ຮະ? ທິບ it's not. Doesn't look good. Full red. ກະທິບເປັນສີດຳ ອັນນັ້ນສີຂຽວ. ແມ່ນຫວາ? ເປັນງາມເລີຍ. ລອງເບິ່ງເນາະ ຊິເຜັດບໍ່? ວ້າວ ເຜັດ. ເຜັດ. Cayenne pepper. That's what we call Louisiana cayenne pepper. That's about 15 minutes, right? Yeah. Sweat about 10 pound of water. ນີ້ແຫຼະວິທີເກັບບັກເຜັດ Yep. ຢູ່ເມືອງເຟຣສໂນ. ພາຄົນນັ້ນນະ ລຸຍຊີອານາ ມາເກັບລອງເບິ່ງ. Take it back to Louisiana. ຄັນຊິເອົາເມືອອັນນະ ລຸຍຊີອານາ ເອົາໄວ້ກິນ ໃສ່ຟຣີເຊີມ້ຽນເນາະ, put in the freezer, huh? Yep. Put it up, put it in the freezer. Yeah, that should last you, what, maybe a year. I'm gonna share it. 1 year. Yeah, I'm gonna share with other people too, so. ຊິກຸ້ມໄດ້ປີໜຶ່ງ. Can't be greedy. ມື້ນີ້ພວກເຮົາກໍຕ່າງວ່າຊິມາຂໍຊື້ເພິ່ນ ແລ້ວພໍດີເຈົ້າຂອງເພິ່ນກໍເລີຍວ່າບໍ່ໃຫ້ຊື້. Yeah, my children's not here help me pick up these peppers, so Daddy have to do it. Yeah, we came here, the owner say, "Don't buy," he say. He say he don't sell. Yeah. He don't sell. We don't have to buy it. But, you know, we might have to give something in return. We're gonna have to give him something in return. We're not gonna give him no cash. Yeah, 'cause he don't want no cash from us. I only got $1. That's what he said. I have $1 in my wallet. So you got full bucket already? Almost a quarter. That's it? Yeah. ເຈົ້າຂອງສວນເນາະ ກໍເປັນຄົນລາວ ນ້ຳໃຈດີ. ພວກເຮົາວ່າຊິມາອັນຂໍຊື້ເນາະ ເອົາບັກເຜັດ ແລ້ວກໍເອົາບັກເຂືອ. ພວກເຮົາກໍຊິບໍ່ເອົາຟຣີດອກວ່າ ແລ້ວເພິ່ນກໍເລີຍວ່າບໍ່ໃຫ້ຊື້ວ່າຊັ້ນ. Yeah, you wanna pick something else? You wanna go pick something else? I think for me it's good enough, man. That take about what, 15 minutes, right? Yeah, about 15 minutes. 15 minutes ປະມານ 15 ນາທີ ເພິ່ນເກັບກໍໄດ້ຫຼາຍເຕີບ. Almost a half a bucket. Half of a little bucket. Yep. ຊິເປັນຄຸນ້ອຍ. It's a broken basket. Oh. Look at all these peppers. Try that one over there. It's a big one. Oh, no, it's good. I think I'm good now. We're good. We'll go pick something else. ບໍລິເວນນີ້ກໍເປັນສວນເບິດນີ້ ທາງໜ້າກໍຊິເປັນສວນ ອ້ອມແອ້ມບໍລິເວນນີ້. Oh, man, look at it. ໄດ້ສ່ຳໃດນີ້ 15 ນາທີ. Oh, he did better than you, T. Man, you got fast hand. Fast hand. You got bigger cup. Oh, yeah, I got bigger bucket than you do. Half bucket. Gotta go weigh it to see how many pounds. ເຄິ່ງຄຸ. It might weigh about 1 pound. ຮະ ນີ້ ມາຫຍັງ ບັກເຂືອບໍ່ນີ້? Chinese eggplant. Is that what you want us to use this? Yeah, let's No, not this one. The round one. Yeah. Let's ask him first. I don't know if they put fertilizer. 'Cause if they do, yeah, you don't wanna go near it. That's all I got. right? Over there spraying. Yeah. Spraying grass. Go get where they haven't sprayed. They use the Roundup for that. ອັນນີ້ນະເນາະ ຢູ່ໄຮ່ຢູ່ສວນ ເຮົາມານີ້ Roundup good for your hair. ເຮົາກໍຕ້ອງຖາມເຈົ້າຂອງ ຖາມເຈົ້າຂອງສວນກ່ອນ ເພາະວ່າຄັນເຮົາໄປເກັບໂລດ ເຮົາບໍ່ຮູ້ເນາະວ່າເພິ່ນສີດຢາ. ອັນເຮັດໄຮ່ເຮັດສວນນີ້ກໍຕ້ອງມີ ຕ້ອງມີຫຼາຍສິ່ງຫຼາຍຢ່າງເນາະ ສີດຢາຂ້າແມງໄມ້ ໃສ່ປຸ໋ຍໃຫ້ມັນງາມ. Being dark is okay. ທຸກສິ່ງທຸກຢ່າງເພິ່ນກໍລົງທຶນ ໃຊ້ເງິນ ໃຊ້ຈ່າຍ. Let's try some of these yellow ones. ໂອ້ ໄດ້ຜູ້ລະຄູ່ເປົ່າ. ເກັບເອົາໂລດ ເກັບເອົາໂລດ ເກັບເອົາໝົດໂລດ ບັກເຜັດຂາວຫັ້ນ. ເດັດເອົາແລ້ວມັນປົ່ງມາໃໝ່. ເດັດໂລດ ໃຫ້ມັນປົ່ງມາໃໝ່. ໂອ້ ມາຕີກອບນີ້ແມ່ນແທ້. ກະບົວ. ແຕ່ມີສິ່ງບໍ່ນີ້ ສັ່ງຫຼາຍນີ້. ອ້າວ ຊິສັ່ງເຮັດຫຍັງ? ບໍ່ ສັ່ງຊິສູ້ກັນໃຜ. ອີພໍ່ເພິ່ນຍັງຮູ້ນ້ຳໜັກວ່າເພິ່ນຊິໄດ້ຫຼາຍປານໃດ ເອົາຊິງອອກມາຕິດໃຫ້ແດ່. ໂອ້ຍ ຈະເປັນຕາແພງ. ຂ້ອຍກໍເລີຍຊິຫົວຊ້ຳແລ້ວໄປ. ຢ້ານສອງເທົ່າໜຶ່ງ. ເອີ ໝ່ອງນັ້ນແຫຼະ ເອມมี่. ຊິເອົາບໍ່ໜໍ່ໄມ້ສົດ ຊິເອົາໃຫ້ໄປກິນນີ້. ຮະ? ໂອ້ ເຈົ້າ ບໍ່ ຢ່າລະ. ສາມເທົ່າ. ເອົາ ບໍ່ ຕິດກ່ອນ ມັນຈັ່ງແນ່ນອນ. ນີ້ຖອກໃສ່ ຖອກໃສ່ຖົງ ມັນຈັ່ງແນ່ນອນ. ຢ່າໄປໃສ່ກັບຄຸ. ຄຸເພິ່ນເອົາໄປບໍ່ໄດ້ເດ້ ຄຸເພິ່ນນະ. ເພິ່ນຈະຮູ້ວ່າເພິ່ນເກັບໄດ້ສ່ຳໃດ ແຕ່ອີ່ຕົນຄົນເຈົ້າສວນ. ເຕັມບໍ່ໄດ້ຖົງນີ້. ຊິເອົາບັກເຂືອຈີນໄປກິນນຳເດີ. ເອົາບັກເຂືອຈີນ. ເບິ່ງພໍ່ເຖົ້າໄດ້ຈັກເທົ່າ. ກິນເບິ່ງ ເບິ່ງ ເບິ່ງ ເບິ່ງພໍ່ເຖົ້າ. ສອງເທົ່າ. ຍໍຂຶ້ນ ຍໍຂຶ້ນ ຍໍຂຶ້ນກ່ອນ ຍໍຂຶ້ນກ່ອນ. ໄດ້ສອງເທົ່າ. ສອງເທົ່າ. ເບິ່ງ ໂອ້ຍ ເປັນຕາອີ່ຕົນແມ່ຄ້າພໍ່ຄ້ານີ້ກໍດີ. ເບິ່ງເຈົ້ານີ້ເບິດຍັງກະພ້າວເຄິ່ງ. ໄປ ເອີຍ ພ້າວເຄິ່ງ. ໂອ້ ພ້າວເຄິ່ງ. ໂອ້ຍ ຂ້ອຍຮູ້ຈັກ ຂ້ອຍບາຍເບິ່ງ ຂ້ອຍຮູ້ຈັກ. ເຈົ້າໄດ້ສອງເທົ່າ ລາວເກັ່ງກວ່າເຈົ້າ. ເຈົ້າໄດ້ສອງເທົ່າ ລາວໄດ້ພ້າວເຄິ່ງ. You got 2 pound, he got 1.5 pound. I got bigger bucket. ເດ້ ຈັກຜູ້ນ້ອຍຈະໄປເກັບບັກເຂືອປອງກັບບັກເຂືອອິນເດຍຢູ່ນີ້. ນີ້ໆ ບາງເຄິ່ງນີ້. ບໍ່ໄດ້ໃສ່ຢາພໍ່? ບໍ່ ບໍ່ ບໍ່ໄດ້ສີດຢາມື້ນີ້. ອໍ ງານຂາຍຫຍ້າກ່ອນແລ້ວ ມື້ສີດຢາເດ້. ອິນເດຍ ອິນເດຍ ເຂືອເປາະ ແລ້ວກໍຟີລິບປິນ. ນີ້ເອົາຄູໄປເກັບເອົາ ເອົາຄູໃຫຍ່ນີ້ກ່ອນ ເພາະມັນຊິຫຼາຍເຕີບ. ເພາະມັນຄົງກ່ຽວຄືບັກພິກໃດ໋ ອັນຄູໃຫຍ່ຫັ້ນ. You wanna pick some, take some home? Oh, no. ເອົາໄປຄົນລະຄູ່ໂລດແລ້ວ. That's up to you. You pick, I'll pick with you. I'll pick with you. Just one bucket. Yeah. I'll pick with you, whatever. It don't matter. ເອົາຄູ່ໃຫຍ່ແດ່. ຄູ່ໃຫຍ່. ເອີ ນັ້ນລະ ນັ້ນລະ. I got one right here. ບາດນີ້ໂຕເຂືອເປາະອິນເດຍດຶງເອົາ ປິ່ນດຶງເອົາ. ບາດນີ້ໂຕບັກເຂືອຈີນຈະຄ່ອຍມາຕັດເອົາ ບາດນີ້ໄປຕັດເອົາ. What is it? The other one got cut. The other one ແຕ່ວ່າດຶງ ດຶງ ດຶງ. Yeah. The India eggplant, you can just pick it. Okay. So But the Chinese eggplant, you need to cut it. ໃຊ່ນີ້ຈັ່ງມາຄ່ອຍໆເອົາມາທາງຫຼັງ ຕາມຫຼັງ. ໄປຍ່າງໄປໂລດເທົ່ານັ້ນແຫຼະ ຍ່າງຂຶ້ນໄປໂລດ ເຮັດຢູ່ຮ່ອງຫັ້ນ ໃກ້ໆນີ້ແຫຼະ. ເອີ ເບິ່ງ ນີ້ເພິ່ນຊິເກັບມະເຂືອເປາະ ມະເຂືອອິນເດຍ. I don't even know which one India eggplant look like. Small round. Oh. These right here? Yeah, this is India. Okay. So how would we know which one to pick? This side. Let's pick the This side here. The big one. This one over this side. Pretty good size, too. ອັນນີ້ລະ ຖ່າຍໃຫ້ພີ່ນ້ອງໄດ້ເບິ່ງ ບັກເຂືອອິນເດຍ ຊິເປັນແບບນີ້ເນາະ ເປັນບັກເຂືອເພາະ ຫາກແຕ່ວ່າເປັນສີ purple. ສວນຂອງເພິ່ນ. ໂອ້ ຄັກຫຼາຍຢູ່ນອກນີ້. ມື້ນີ້ກະປະມານອັນນ່າ 100 ດີກຣີພຸ້ນໃດ໋ມື້ນີ້ນະ. But we have a nice cool wind. ຫາກແຕ່ວ່າມີລົມພັດ ມີລົມພັດ. ເອີ ມັນຂຽວເດ້ນີ້ຫວາ. ຫືມ? ນີ້ ນັ້ນນະ ເປັນສີ Ooh, man. This is not easy. ອັນນີ້ແຫຼະ ອັນນ່າ ວຽກອັນນີ້ກໍບໍ່ແມ່ນງ່າຍໆເນາະ. ທີ່ນີ້ຊິມາແຕ່ລູຊີອານາ ເພິ່ນເປັນຄົນຂະເໝນ. I think I have plenty of eggplant right here. I don't think my mom's gonna eat it all though. Me too. ຄົນມາເກັບນີ້ ເພິ່ນໃຫ້ບລັອກໜຶ່ງ 4 ດອນ. For real, this? Yeah, ບັກເຂືອນີ້. Man. ອັນຄົນມາຈ້າງເກັບບລັອກໜຶ່ງ 4 ດອນ. I pass. ບໍ່ໄຫວເນາະ. ຊົ່ວຊິໄດ້ 4 ດອນ. You can pay me 20, 30 dollars. I pass. My idea was to bring my kids over here and make them work. I don't see your kids. That was my idea. ເຂົ້າມາເກັບບໍ່ຮອດ 5 ນາທີ ເພິ່ນວ່າພໍແລ້ວວ່າຊັ້ນ. We're gonna be eating good tonight. Yep. Yeah. Maybe diarrhea. All those chili. ອັນນີ້ກໍເປັນສວນອັນນ່າ ເທົ່າໃດເອເກີກ່ອນນະສາວ? ໂອ້ ຂອງຂ້ອຍຫັ້ນນະ ຂ້ອຍຫັ້ນ cover ມາ 17 ເອເກີ ແຕ່ວ່າຂ້ອຍເຮັດເອງມີແຕ່ 10 ຂ້ອຍປັນໃຫ້ຕາບົວແດ່ 4 ເອເກີ ແລ້ວກະໄອ້ເມ້ງ 2 ເອເກີ. ໂອ້. ເອີ ແລ້ວມັນຢູ່ເທິງເຮືອນຫຼັງນັ້ນເດ້ ຂ້ອຍ cover ເທິງເຮືອນຫຼັງນັ້ນເລີຍ 17 ເອເກີ ກໍມັນ. ໂອ້. ເຮົາເຊົ່າເຂົາແລ້ວເຂົາໃຫ້ເຮົາຈ່າຍໝົດເລີຍ. ເອົາແມ່ທີ່ນ້ຳເຢັນ ນ້ຳເຢັນໃຫ້ກູ. ໂອເຄ. Is she about to leave? ອ້າວ ຮອດ ເປີດພັດລົມໃສ່. Is she about to leave, Joe? ມັນບໍ່ໄດ້ເມືອງ່າຍຕິ ນ້າສາວ? ໂອ້ ພຸ້ນແຫຼະ 8 9 ໂມງພຸ້ນແຫຼະ ຊ້ຳກໍສີດຢາຂ້າຫຍ້າແລ້ວ. Enjoy your drink. Cool yourself down. ແລ້ວເພິ່ນ ກິນນຳກັນ ເພິ່ນເອົາ There you go. ເພິ່ນຊື້ມາໃຫ້ ເພາະວ່າເພິ່ນ Give us some chilies. ເພາະວ່ານ້າບ່າວວ່າບໍ່ຂາຍເດ້ ໝາກ ບໍ່ ຊິໄປຂາຍເຮັດອີ່ຫຍັງ ນ້າບ່າວນ້າສາວເພິ່ນບໍ່ຂາຍໝາກໄມ້ ຂາຍກໍຂາຍໃຫ້ບໍລິສັດ ເພິ່ນບໍ່ໃຫ້ຊື້ ເນາະ ບໍລິສັດກໍຊື້ບັກຫຼາຍໆ ເອົາໄປກິນ ເພິ່ນບໍ່ໃຫ້ຊື້ ເພິ່ນກໍເລີຍໄປເອົານ້ຳມາໃຫ້ກິນ. ຂາຍເຮັດຫຍັງ? ຂາຍກະ 200-300 ບລັອກ ອັນນີ້ເອົາໄປກິນ. ບລັອກໜຶ່ງຈັກເທົ່າ? ບລັອກໜຶ່ງ ບັກເກັດນີ້ບລັອກໜຶ່ງຈັກເທົ່າ? ໂອ້ ບລັອກໜຶ່ງ 30 ເທົ່າ. ອັນນີ້ເກັບອີ່ຫຍັງ? ນາບ່າວ? ໝາກງູຍ່ຽວ. ໝາກງູຍ່ຽວ. ງູຍ່ຽວ ໝາກສະເນກ ເອີ້ນໝາກສະເນກ. ໝາກສະເນກ. ສະເນກ ງູຍ່ຽວ. ໂອ້ ຂົ້ວໃສ່ໝູ ແມ່ນໝາກແຕງໄປຂົ້ວໃສ່ໝູ. ໂອ້ ຕຳກຸ້ງ ຊອຍ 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 ຊອຍ. ແຊບແລ້ວເນາະ. ເອີ ແຊບ ຂົ້ວໃສ່ໝູ ຂົ້ວໃສ່ໝູ. ເອີ ມາກິນ ຮຽບຮ້ອຍ. ໂອ້ ໝາກງູຍ່ຽວ. ໂອ້ ມັນໜ່ວຍໃຫຍ່ເນາະ. ເອີ ໜ່ວຍໃຫຍ່. ວ້າວ. ໜ່ວຍນ້ອຍມັນຈະເບິດ ໜ່ວຍນ້ອຍບໍ່ເຫັນນີ້ ມັນຈະສອງສາມໜ່ວຍນີ້. ແບບໝາກແຕງ ກິນແບບໝາກແຕງ. ໂອ້ ກິນດິບກໍໄດ້ບໍ່? ກິນດິບກໍໄດ້ ກິນດິບແຫຼະ ສ່ວນຫຼາຍກິນດິບ. ມີແຕ່ວ່າຄັນມັນແກ່ຊິເອົາໄປຂົ້ວໃສ່ຊີ້ນໝູ. ໂນ ໂນ ຫຼາຍຢູ່ 150 ແຕ່ວ່າຂ້ອຍຂາຍຄົນອື່ນຄືນ 100 ແລ້ວຂ້ອຍກໍຍັງເຫຼືອ 50 ຂ້ອຍເອົາໄວ້ກິນ. ນີ້ ໝາກບວບຢູ່ນີ້. ບວບ ຮຽບຮ້ອຍ. ເບິ່ງໜໍ່ໄມ້ເຟຣສໂນ. ສະເນກ. ໂອ້ ຂ້ອຍແກງໃໝ່ໆ ກິນບໍ່ລູກ? ຂ້ອຍແກງນະ. ເອົາ ຖາມເພິ່ນຫຍັງເນາະ ກໍຕັກ ບໍ່ແລ້ວກໍຖາມລູກກ່ອນແຫຼະເນາະ ບໍ່ເຄີຍກິນ. ເນາະ ພວກເຮົາເຮັດບໍ່ເປັນດອກ ອັນນີ້ນະ. ນີ້ເຂົາວ່າຕົ້ມກິນ ຈ້ຳແຈ່ວປາແດກກໍໄດ້. ຕົ້ມກິນຈ້ຳແຈ່ວກະປິ. ເຄີຍແກງຢູ່ແຕ່ວ່າ ເອົາບໍ່ ພໍນີ້ເດ້ເບຍ. ເຄີຍກິນຢູ່ແກງ ເພິ່ນເຮັດບໍ່ເປັນເລື່ອງນີ້ນະ. ເພິ່ນມາຕອນເກັບເຄື່ອງເນາະ ຄັນມາ ມາຕອນເກັບເຄື່ອງ ເຈົ້າມາເກັບເຄື່ອງ ປາໂທ້ ຄົນງານຫ້າຫົກຄົນ. ເອີ ຜູ້ນີ້ເພິ່ນຊິເມືອແລ້ວ ຜູ້ນີ້. ບໍ່ ເພິ່ນຢູ່ໃສ? ລູຊຽນນາ. ໂອ້ ຢູ່ລູຊຽນນາ. ນີ້ເດ້ ເກັບໄປກິນອັນໝາກລອຍ. ດຽວຊິໄປເກັບເຄືອຈູດມາໃຫ້ກ່ອນ. ເອີ ໄປເກັບກ່ອນ. You want Chinese eggplant? What is it? Those are, they call this snake. Oh. Yeah. Just the kind over there. Snake and ໝາກລອຍ. ອັນນີ້ໝາກບວບ. ເອົາເມືອໄດ້ຢູ່ບໍ່? ຊິໃຫ້ເພິ່ນສອນເພິ່ນ. ບໍ່ ເພິ່ນເອົາເມືອບໍ່ໄດ້ດອກ. ບໍ່ໄດ້ ບໍ່ໄດ້ດອກ. ເມືອບໍ່ໄດ້. ບໍ່ ເອົາເມືອບໍ່ໄດ້. ເມືອບໍ່ໄດ້ດອກ. ບໍ່ເອົາລະນະສາວ ບໍ່ເອົາລະ. ບໍ່ ຈະບໍ່ເອົາເມືອໃຫ້ແມ່ເຈົ້າແກງ. ບໍ່ ບໍ່. ບໍ່ ອັນ ບໍ່ສູ້ກິນປານໃດ. ແມ່ນນະ. ເອີ ແຕ່ວ່າເຂົາຂ້າເປົ່າດອກ. ອັນນີ້ກັນຫຼາຍລະ. ພໍລະ. ພໍບໍ່? ພໍລະ ຂອບໃຈ. ພໍຈະໄດ້ຫຍັງບອກມາ ຊິເອົາໄປ ເຮົາເອົາໃຫ້ ບໍ່ຍາກ. Yeah. ໂອ້ ໄດ້ຫຍັງຊິມາ. ເອີ ມື້ໜ້າກໍໄດ້. Yeah. ບໍ່ເປັນຫຍັງ. Yeah. ຂີ່ຍົນເມືອຫວາ? ເອີ ເພິ່ນຂີ່ຍົນເມືອ. ຂີ່ຍົນບາດນີ້ ໄດ້ຢູ່ຕິນີ້ ໃສ່ ເພິ່ນເອົາໄປບໍ່ໄດ້. ລາວໄປບໍ່ໄດ້. ເຮົາຊິໄດ້ມາກິນ ບາດ ບັກເຜັດບັກຫຍັງເອົາໄປໄດ້ຢູ່ ອັນ ກໍພວກນ້ອຍໆນີ້ເອົາໄປໄດ້ຢູ່ນີ້ ບໍ່ເປັນຫຍັງດອກ. ໄດ້ນະ. ເອີ ໄດ້ຢູ່. ໄດ້ຢູ່ ເຈັກແລ້ວເພິ່ນຊິຂຶ້ນໄດ້ບໍ່? ເອີ ໄດ້ຢູ່ນະ ບັກເຂືອບັກຫຍັງໄດ້ຢູ່ນີ້ນະ. ກໍລອງເບິ່ງ ໄປເບິ່ງ. ອັນນັ້ນໃຫ້ ລາວອຸດສ່າເກັບເອົາມາໃຫ້ແລ້ວ ເອົາເມືອລູກ ເອົາເມືອ. ໂອເຄ. ເອີ ເອົາເມືອ ເອົາໃຫ້ແລ້ວແບ່ງກັນເດີ. I know he was going to school for medical. ເຈົ້າຂອງສວນເພິ່ນກະນ້ຳໃຈດີ. Yeah, I saw the video. It went all the way up to 6,000. ຈະໂຊລະ ເອົາບໍ່ ອ້າຍກິນບໍ່? ລອງເບິ່ງ ເອົາ. ມັນກໍຄືໝາກແຕງຢູ່ ໝາກແຕງ ຄືໝາກແຕງ. ຕົວນີ້ຂົ້ວ ມັນແກງເຂົາຂົ້ວໃສ່ໝູ. ອ່ອນໆ ນີ້ຄືໝາກແຕງ. ແບບໝາກແຕງຢູ່ແຫຼະ. ແບບໝາກແຕງເລີຍ. Just like cucumber. Yep. ຫຼາຍສວນກໍບໍ່ໂຊເຈົ້າເດ້ ເຂົາປູກຢູ່ ມັນເປັນລາຄາໄດ້ ຫົກໜຶ່ງ 25 ດອນ. ໂອ້ 30 ພາວ 25 ດອນ. ກັບກ່ອນ ບາຍບາຍ ຂອບໃຈ. ໂອເຄ ຢູ່ດີມີແຮງ thank you. ມີໂອກາດໜ້າກໍພາກັນລົງມາອີກເດີ. ໂອເຄ ໂອເຄ thank you. ບໍ່ເປັນຫຍັງ ເອົາເບິດເດີ ເຄື່ອງຂອງ ເອົາເບິດແລ້ວ. ໂອເຄ thank you. ເພິ່ນໝາກໄມ້ເປັນບລັອກເພິ່ນເອົາໃຫ້. ອັນນີ້ພວກເຮົາກໍຊິໄດ້ພາກັນກັບແລ້ວເນາະ. It's a good day. Good day. ນ້ຳໃຈຂອງອັນນ່າ It's not that hot anymore. ຄົນລາວເຮົາໃນເມືອງເຟຣສໂນ ຊາວໄຮ່ຊາວສວນ. ໂອເຄ ຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.